ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງວ່າທຳອິດນີ້ເຮົາມາຕິດຕາມກັນທີ່ຄະນະປະຕິບັດງານກະຊວງປ້ອງກັນປະເທດຫວຽດນາມ ເຂົ້າຮ່ວມງານວາງສະແດງການບິນດູໄບ 2025. ໂດຍໄດ້ຮັບຄຳເຊີນຂອງກະຊວງປ້ອງກັນປະເທດສະຫະອາຣັບເອມິເຣດ, ຄະນະປະຕິບັດງານກະຊວງປ້ອງກັນປະເທດຫວຽດນາມ ນຳໂດຍທ່ານພົນໂທ ຫວງ ຊວນຈຽນ ກຳມະການສູນກາງພັກ, ຄະນະປະຈຳຄະນະພັກການທະຫານສູນກາງ, ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ເຂົ້າຮ່ວມງານວາງສະແດງການບິນດູໄບ 2025 ທີ່ດູໄບ ແລະ ໄປຢ້ຽມຢາມເຮັດວຽກກັບກະຊວງປ້ອງກັນປະເທດເອມິເຣດ. ງານວາງສະແດງການບິນດູໄບແມ່ນໜຶ່ງໃນບັນດາງານວາງສະແດງການບິນສາກົນແຖວໜ້າຂອງໂລກ. ງານວາງສະແດງປີນີ້ໄດ້ເຕົ້າໂຮມຫົວໜ່ວຍວາງສະແດງເກືອບ 1,500 ແຫ່ງ ທີ່ມາຈາກ 98 ປະເທດ, ພ້ອມດ້ວຍເຮືອບິນເກືອບ 200 ລຳ ທີ່ໄດ້ຮັບການວາງສະແດງທີ່ໜ້າປະທັບໃຈ, ພ້ອມທັງແນະນຳຄວາມກ້າວໜ້າໃໝ່ສຸດໃນຂົງເຂດການບິນ ແລະ ເຕັກໂນໂລຊີປ້ອງກັນຊາດ. ການເຂົ້າຮ່ວມງານວາງສະແດງຂອງກະຊວງປ້ອງກັນປະເທດຫວຽດນາມ ສະແດງໃຫ້ເຫັນຄວາມເອົາໃຈໃສ່ໃນການຮ່ວມມືສາກົນກ່ຽວກັບອຸດສາຫະກຳປ້ອງກັນຊາດ, ຢືນຢັນວ່າລັດຖະບານ ແລະ ກະຊວງປ້ອງກັນປະເທດຫວຽດນາມ ຍາມໃດກໍສ້າງເງື່ອນໄຂເພີ່ມທະວີແລກປ່ຽນການຮ່ວມມືສາກົນກ່ຽວກັບຂົງເຂດອຸດສາຫະກຳປ້ອງກັນຊາດ ຕາມຫຼັກການສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ, ເຄົາລົບກົດໝາຍຂອງຫວຽດນາມ ແລະ ຄຳໝັ້ນສັນຍາສາກົນອື່ນໆ. ໃນວັນທີ 17 ພະຈິກ 2025 ທ່ານພົນໂທ ຫວງ ຊວນຈຽນ ໄດ້ເປັນສັກຂີພິຍານພິທີລົງນາມບົດບັນທຶກຊ່ວຍຈຳ ລະຫວ່າງກຸ່ມບໍລິສັດອຸດສາຫະກຳໂທລະຄົມມະນາຄົມກອງທັບຫວຽດເທວ ແລະ ກຸ່ມບໍລິສັດຂອງເອມິເຣດ. ບົດບັນທຶກຊ່ວຍຈຳສ້າງພື້ນຖານອັນໝັ້ນແກ່ນໃຫ້ຄວາມສາມາດຮ່ວມມືຢ່າງເລິກເຊິ່ງກວ້າງຂວາງໃນຂົງເຂດອຸດສາຫະກຳປ້ອງກັນຊາດເຕັກໂນໂລຊີສູງ. ກອງປະຊຸມຄັ້ງທີ 24 ຂອງສະພາມົນຕີຫົວໜ້າລັດຖະບານປະເທດສະມາຊິກອົງການຮ່ວມມືຊຽງໄຮ້. ກອງປະຊຸມຄັ້ງທີ 24 ຂອງສະພາມົນຕີຫົວໜ້າລັດຖະບານປະເທດສະມາຊິກອົງການຮ່ວມມືຊຽງໄຮ້ ໄດ້ຈັດຂຶ້ນຢູ່ນະຄອນຫຼວງມົສກູຂອງຣັດເຊຍ. ພາຍຫຼັງສຳເລັດກອງປະຊຸມໄດ້ອອກຖະແຫຼງການຮ່ວມ, ຝ່າຍຕ່າງໆໄດ້ຕີລາຄາສູງຕໍ່ການປະຕິບັດວຽກງານຂອງສາທາລະນະລັດປະຊາຊົນຈີນ ໃນໄລຍະທີ່ເປັນປະເທດປະທານໝູນວຽນຂອງອົງການຮ່ວມມືຊຽງໄຮ້ ລະຫວ່າງປີ 2024 ຫາ 2025. ກອງປະຊຸມໄດ້ກຳນົດຢ່າງຈະແຈ້ງວ່າ ໃນຕໍ່ໜ້າຈະຈັດຕັ້ງປະຕິບັດຍຸດທະສາດການພັດທະນາໃນ 10 ປີຕໍ່ໜ້າຂອງອົງການຮ່ວມມືຊຽງໄຮ້ ເປັນຈຸດສຸມຮ່ວມກັນສົ່ງເສີມຄວາມໝັ້ນຄົງ ແລະ ຄວາມຈະເລີນຮຸ່ງເຮືອງຂອງພາກພື້ນ. ກອງປະຊຸມສະພາມົນຕີຫົວໜ້າລັດຖະບານປະເທດສະມາຊິກອົງການຮ່ວມມືຊຽງໄຮ້ຄັ້ງຕໍ່ໄປ ຈະຈັດຂຶ້ນຢູ່ກຽກກິດສະຖານໃນປີ 2026. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.